ເອົາ ກໍຄືທີ່ເຮົາເຫັນແຫຼະເນາະ ວ່າທີ່ຂະແໜງອັນກວດກາເນາະ ເຫັນບໍ່ ເພິ່ນເຮັດຮຽບຮ້ອຍແລ້ວ ເພິ່ນເປັນລັກສະນະນີ້ເນາະ. ຫຼັງຈາກແລ້ວນີ້ ຄືປົກກະຕິນະ ມັນກໍມີຫຼາຍວິທີເນາະ ເຊບເປັນ PDF ແລ້ວກໍເຊບເປັນ JPEG ຫຼືວ່າຈັ່ງໃດກໍໄດ້. ຄັນງ່າຍສຸດກໍຄື Print Screen ເອົາເນາະ Print Preview ເນາະ ກໍເຫັນອັນນີ້ຄືຂະແໜງທີ່ເຮົາຢາກໃຫຍ່ເຮົາກໍປັບເນາະ ປະມານນີ້ແຫຼະ ເຫຼືອໜ້ອຍໜຶ່ງເນາະ ປະມານນີ້ເນາະ ມັນໄດ້ເນາະ. ຄັນເຮົາຢາກເຮັດໃຫຍ່ ເຮົາກໍຕັດເປັນສອງຕອນ ຄືບາງຂະແໜງມັນໃຫຍ່ເນາະ ບາງຂະແໜງມັນນ້ອຍ ກໍແລ້ວແຕ່ເຮົາມັກຈັ່ງໃດ. ຄືກໍລະນີອັນນີ້ຂະແໜງເພິ່ນມັນໃຫຍ່ ເຮົາກໍເຮັດເປັນສອງຕອນກໍໄດ້ເນາະ. ຢາກໃຫ້ອາຈານຍົກຕົວຢ່າງຕັດເປັນສອງຕອນໄປບໍ່ ດີກວ່າເນາະ. ອັນນີ້ບາງເທື່ອກໍຕອນດຽວ ຄືຕອນດຽວນີ້ ເວລາທີ່ເຮົາຊູມເທົ່າໃດຫັ້ນ ຈື່ໄວ້ວ່າ ຄືອາຈານເວົ້າວ່າຊູມນີ້ 90 ເປີເຊັນເນາະ ກໍຄືຢາກໃຫ້ມັນຊູມຢູ່ໃນລັກສະນະດຽວກັນເນາະ 90 ກັບ 90 ໝາຍເຖິງວ່າໃຫ້ມັນໄດ້ເນາະ. ຄື 90 ນີ້ Print Screen ທີໜຶ່ງ ອາຈານ Print Screen ຫຼັງຈາກນັ້ນອາຈານເຂົ້າໂປຣແກຣມ Paint ເນາະ ປົກກະຕິ Control View ເນາະ ກໍຄືຈະໄດ້ອັນນ່າ ກຸ່ມຂອງຕົວນີ້. ແລ້ວເວລາ crop ນະ ສຳຄັນ crop ເນາະ crop ຕ້ອງ crop ຄັນຂອບໃດມັນຕ້ອງໃຫ້ມັນສະເໝີກັນ ເຂົ້າໃຈບໍ່? ໝາຍເຖິງວ່າຕົວນີ້ຕ້ອງໃຫ້ມັນຮອດນີ້ເນາະ ອັນນີ້ຮອດຂະແໜງນີ້ເນາະ ເຫັນບໍ່? ສັງເກດບໍ່? ຂອບພະຍາຍາມກະໃຫ້ສະເໝີ. ຫຼັງຈາກນັ້ນອາຈານກົດ crop ມັນຈະເຫຼືອເທົ່ານີ້ແມ່ນບໍ່? ແລ້ວກ່ອນຊິເຮັດ ເຮົາກໍ resize ມັນລົງ ແລ້ວຄລິກຕົວ pixel ໃຫ້ມັນຢູ່ໃນຂະໜາດດຽວກັນ ຄືຄວາມກວ້າງໃຫ້ 600 DPI ໜ້າຈະໂອເຄລະຊີ້ນະ. ຫຼັງຈາກນັ້ນເຮົາກໍເຊບ ໃນການເຊບ ຄືຕົວຢ່າງເຮົາເຊບ ຈະກວດການີ້ເພິ່ນວ່າຈັ່ງໃດ? ພາສາອັງກິດ inspection ເອົາ 001 ກໍໄດ້ໄປ ບໍ່ມີໃຜເວົ້ານະ ຄື 001 ສົມມຸດວ່າເນາະ ອາຈານກໍເຊບຕົວທີໜຶ່ງເນາະ ແລ້ວບາດນີ້ອາຈານກໍເບິ່ງສ່ວນທີສອງເນາະ ສ່ວນທີສອງກໍປະມານນີ້ ກໍ Print Screen ອີກເນາະ ແລ້ວເຮົາກໍ Control New ແປວ່າເປີດໜ້າໃໝ່ Control V ເນາະ ເຮົາກໍເລືອກ crop ເນາະ ຄືສົມມຸດວ່າ crop ນີ້ມັນ crop ບໍ່ໄດ້ເນາະ ມັນກະເທີນນະ ສົມມຸດວ່າ ເຮົາກໍ crop ຄືເກົ່າເນາະ ໝາຍເຖິງວ່າເອົາຢູ່ໃນຂະໜາດທີ່ເຮົາຄິດວ່າພໍດີເນາະ ປະມານນີ້ເນາະ ເຫັນບໍ່? ພະຍາຍາມວ່າສ່ວນນີ້ກັບສ່ວນນີ້ໃຫ້ມັນສະເໝີກັນເນາະ ເວລາແລະ crop ແລ້ວ ແລະ ສຳຄັນຕ້ອງ resize ໃຫ້ມັນໃກ້ຄຽງກັນ ຄືອາຈານບອກວ່າ 600 ກໍຄື 600 ໝາຍເຖິງວ່າໃຫ້ຢູ່ໃນລະດັບດຽວກັນເນາະ ຄວາມທີ່ມາຕໍ່ກັນມັນຈະເປັນຕາເບິ່ງ. ແລ້ວຕົວນີ້ອາຈານກໍເຊບເປັນ 002 ສົມມຸດໃບທີສອງ ກໍເຊບປັບ ຫຼັງຈາກແລ້ວ ອາຈານກໍເຂົ້າມາທີ່ເວັບໄຊເນາະ ໃນເວັບໄຊເຮົາອາດຈະຮູ້ວ່າ ກ່ອນອື່ນໝົດຕ້ອງ login ເນາະ ເອົາໃນນີ້ ອາຈານຊິ login ເປັນຂອງອາຈານກ່ອນກໍໄດ້ ແລ້ວຈຶ່ງຊິປ່ຽນເປັນຊື່ນ້ອງເນາະ ເພາະວ່າແອັດມິນເຮັດໄດ້ຢູ່ແລ້ວເນາະ. ເຮົາກໍມີແຕ່ສົ່ງບົດຄວາມໃສ່ຂະແໜງຫຍັງ ເອົາຂະແໜງກວດກາລ້າໆ ແມ່ນບໍ່? ຂະແໜງກວດກາ ແລ້ວເຮົາກໍເອົາຮູບເຮົາເຂົ້າມາ ຮູບເຮົາເຂົ້າມາກໍຄືມີສອງຮູບ ກໍຄື short file ຄື 001 ຕົວນີ້ແມ່ນບໍ່? Start upload ອັນນີ້ເຂົ້າໄປແລ້ວ ແລ້ວອາຈານເອົາຮູບຕົວທີສອງເຂົ້າໄປເລີຍເນາະ ຕົວນີ້ 002 open upload ປຶບ ລຽບຮ້ອຍ. ບາດນີ້ອາຈານມາເບິ່ງ 001 ແມ່ເຫັນບໍ່? ຄລິກໃສ່ຮູບທີ່ເຮົາຕ້ອງການ ແລ້ວດຶງມາ ເຫັນອັນໜຶ່ງ ໃບທີໜຶ່ງ ເຫັນນະ ປັບ enter ມາ ຮູບໃບທີສອງ ກໍຄື 002 ອາຈານໂຫຼດມາເນາະ ປັບ insert ໃສ່ເນາະ. ອັນນີ້ຄືຮູບທີໜຶ່ງ ທີສອງ ຕໍ່ກັນລຽບຮ້ອຍ ເຫັນບໍ່? ປານໂຕດຽວກັນເລີຍ. ຫຼັງຈາກນັ້ນ ກ່ອນທີ່ຈະເຊບ ເຮົາຕ້ອງມາເບິ່ງ section ໝາຍເຖິງວ່າເຮົາເຮັດກ່ຽວກັບຫຍັງ ໂຄງປະກອບການຈັດຕັ້ງ ເຮົາກໍເລືອກໃຫ້ມັນຖືກ ແລະ ເລືອກຂະແໜງຕົວເອງ ຂະແໜງກວດກາເນາະ ບໍ່ຕ້ອງຕ້ອງຫຍັງ ແຄ່ນີ້ລະ ອາຈານກໍບັນທຶກ. ອັນນີ້ຄືເຮົາມາເບິ່ງໂຄງປະກອບການຈັດຕັ້ງເດ ຂະແໜງກວດກາ ໂອເຄບໍ່? ເວີກບໍ່? ເນາະ ຖືວ່າສຳເລັດເນາະ. ອາຈານກະຊິມອດ.